ຢ້ຽມຢາມເອື້ອຍບົວສີຄືເກົ່າພີ່ນ້ອງເອີຍ. ຫຼັງຈາກມື້ວານນີ້ກໍມາແຈ້ງຂ່າວດີເພິ່ນເນາະ. ເອົ້າ ສະບາຍດີ. ສະບາຍດີ ສະບາຍດີ ສະບາຍດີເອື້ອຍບົວສີ ແລ້ວກໍນ້ອງໆສອງຄົນ. ໄປທາງໃດລະລູກນ້ອຍ? ລູກນ້ອຍພຸ້ນ ຢູ່ໃນນອກ. ໂອ້ ເຂົາ ພັກນັ່ງຢູ່. ໂອ້ ເຂົາເອົາຊອຍ ເອື້ອຍນ້ອງເອົາຊອຍ. ໂດຍ. ໂດຍ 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 ໂດຍ. ມື້ນີ້ບໍ່ໄດ້ຫຍັງມາຝາກເດີ. ໂດຍ. ກິນເຂົ້າແລ້ວບໍ່ນີ້? ກິນແລ້ວ ກິນໝີ່ ຕົ້ມໝີ່ກັບປອງປາມາ. ຫຼັງຈາກທີ່ທາງວາລາໄດ້ແຈ້ງຂ່າວດີໄປພີ່ນ້ອງເອີຍເນາະ ເລື່ອງຂອງການເຈາະນ້ຳເນາະ. ໂດຍ. ທາງວາລາກໍໄດ້ໂທສັ່ງສູ່ເພິ່ນແຫຼະ ອີກສອງສາມມື້ເພິ່ນວ່າເດີ. ໂດຍ. ກໍຈະຊິເຂົ້າມາເຈາະໃຫ້ຊຸມເຈົ້າເນາະ. ໂດຍ. ກັບເລື່ອງໄມ້ແນບຫາ ທີ່ຖ້າເອົາມາພ້ອມຕຽງເນາະ. ໂດຍ. ແຕ່ວ່າເພິ່ນກຳລັງເລັ່ງມືຢູ່ ທາງວາລາໂທບອກເພິ່ນ ເພາະວ່າສັ່ງສອງໜ່ວຍເດ້ຕຽງ. ໂດຍ. ໜ່ວຍໜຶ່ງຂໍເປັນເງິນຂອງທາງເອື້ອຍດວງຕາວັນ ແລ້ວກະໜ່ວຍໜຶ່ງກະເປັນຂອງອັນນ່າແມ່ຕູ້ເດີ. ໂດຍ. ແມ່ຕູ້ USA ເດີ. ໂດຍ. ຊິໄດ້ຕຽງສອງໜ່ວຍໄດ໋. ລູກຂ້ອຍກໍຈົນອົກວ່າ ຊິມີເງິນໃຊ້ເຮັດໃບບວດນີ້. ໂອ້ ມັນບໍ່ຍາກດອກ ເຂົາວ່າຂໍແຕ່ວ່າລາວຢາກບວດແທ້ເດີ. ແມ່ນ. ກໍຊິໃຊ້ງົບ ຖາມຂ້ອຍ ຂ້ອຍວ່າ ກະ ໃຫ້ຊິຖາມບ່າວຫຼ້າດູ. ມັນບໍ່ຍາກດອກ ທາງແມ່ຕູ້ເພິ່ນກໍຊິອັນນ່າເປັນສະພາບເດີ ແລ້ວກໍທາງ ຟັງເບິ່ງທາງອັນເອື້ອຍດວງຕາວັນນຳແດ່ ເພິ່ນກໍໂທມາມື້ວານນີ້ມາບອກ ຖ້າວ່າອັນນ່າເລື່ອງຂອງອັນລູກຊາຍຂອງສາວບົວສີຊິບວດນະ. ໂດຍ. ເອື້ອຍກະຊິອອກຊອຍ ເພິ່ນວ່າພໍໄດ້ເກາະຊາຍຜ້າເຫຼືອງ ເພິ່ນເວົ້າຊີ້ເດີ. ໂດຍ. ອັນນີ້ ໂອເຄ ພີ່ນ້ອງເອີຍເນາະ ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະທາງບ່າວຫຼ້າກະຊິໄດ້ມາຕິດຕາມເບິ່ງ ແລ້ວກະມາຢ້ຽມຢາມເອື້ອຍບົວສີຄືເກົ່າພີ່ນ້ອງເອີຍ. ຫຼັງຈາກມື້ວານນີ້ກໍມາແຈ້ງຂ່າວດີເພິ່ນເນາະ. ເອົ້າ ສະບາຍດີ. ສະບາຍດີ ສະບາຍດີ ສະບາຍດີເອື້ອຍບົວສີ ແລ້ວກໍນ້ອງໆສອງຄົນ. ໄປທາງໃດລະລູກນ້ອຍ? ລູກນ້ອຍພຸ້ນ ຢູ່ໃນນອກ. ໂອ້ ເຂົາ ພັກນັ່ງຢູ່. ໂອ້ ເຂົາເອົາຊອຍ ເອື້ອຍນ້ອງເອົາຊອຍ. ໂດຍ. ໂດຍ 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 ໂດຍ. ມື້ນີ້ບໍ່ໄດ້ຫຍັງມາຝາກເດີ. ໂດຍ. ກິນເຂົ້າແລ້ວບໍ່ນີ້? ກິນແລ້ວ ກິນໝີ່ ຕົ້ມໝີ່ກັບປອງປາມາ. ຫຼັງຈາກທີ່ທາງວາລາໄດ້ແຈ້ງຂ່າວດີໄປພີ່ນ້ອງເອີຍເນາະ ເລື່ອງຂອງການເຈາະນ້ຳເນາະ. ໂດຍ. ທາງວາລາກໍໄດ້ໂທສັ່ງສູ່ເພິ່ນແຫຼະ ອີກສອງສາມມື້ເພິ່ນວ່າເດີ. ໂດຍ. ກໍຈະຊິເຂົ້າມາເຈາະໃຫ້ຊຸມເຈົ້າເນາະ. ໂດຍ. ກັບເລື່ອງໄມ້ແນບຫາ ທີ່ຖ້າເອົາມາພ້ອມຕຽງເນາະ. ໂດຍ. ແຕ່ວ່າເພິ່ນກຳລັງເລັ່ງມືຢູ່ ທາງວາລາໂທບອກເພິ່ນ ເພາະວ່າສັ່ງສອງໜ່ວຍເດ້ຕຽງ. ໂດຍ. ໜ່ວຍໜຶ່ງຂໍເປັນເງິນຂອງທາງເອື້ອຍດວງຕາວັນ ແລ້ວກະໜ່ວຍໜຶ່ງກະເປັນຂອງອັນນ່າແມ່ຕູ້ເດີ. ໂດຍ. ແມ່ຕູ້ USA ເດີ. ໂດຍ. ຊິໄດ້ຕຽງສອງໜ່ວຍໄດ໋. ໂດຍ. ຮັກໃນໃຈກະ ຖ້າວ່າເພິ່ນຂາຍຢາກຊື້ໂຕນີ້ແຫຼະໃຫ້ເລີຍນີ້. ເອົ້າ ເພິ່ນຊິຂາຍບໍ່ນີ້ ຕຽງນີ້? ຢາກລະເພິ່ນບໍ່ຂາຍ. ຖ້າຖາມເບິ່ງດູ ບໍ່ ມັນສູງ ມັນໃຫຍ່. ໂດຍ. ອັນໜຶ່ງນີ້ ຖ້າໂຕນີ້ເພິ່ນຊິຂາຍບໍ່ 500,000 ຖາມແມ່. ລາວບໍ່ຢາກຂາຍ ຂ້ອຍຂໍແລ້ວນີ້ ແຕ່ໃຫ້ນອນຊື່ໆ ນອນກ່ອນ. ເປັນຫຍັງ ຂໍຊື້ນຳເພິ່ນເລີຍຊະ ມັນກະເກົ່າແຫຼະ ເພາະວ່າການເຮັດອັນນ່າ ເຂົາເຮັດມາກະ ມັນກໍບໍ່ໃຫຍ່ຄືໂຕນີ້ເດ້. ບໍ່ ນ້ອຍບໍ່? ມັນຢາກນ້ອຍແດ່ ຂໍຊື້ນຳເພິ່ນໄດ້ບໍ່ນີ້? ອັນນີ້ບໍ່? ຖ້າໄດ້ແລ້ວເຮົາຊິຈ່າຍເລີຍ 500,000. ຈັກໜ້ອຍຄ່ອຍວ່ານຳຫຼັງ ລາວບໍ່ຢູ່. ເອີ ຖາມເລີຍເດີ ຊື້ເລີຍກໍໄດ້. ເອົາໂຕນີ້ແຫຼະ ມັນຍັງໂອເຄຢູ່ເດີ ມັນຍັງ ໄມ້ຍັງງາມຢູ່ເນາະ. ໂດຍ. ແລ້ວເຮົາບໍ່ຢາກສັ່ງອັນ ມີແຕ່ຊິສັ່ງມາອັນດຽວຫັ້ນແຫຼະ. ແມ່ນ. ອັນໜຶ່ງກໍເອົາຈັດໄປພຸ້ນ ອັນໜຶ່ງກໍມາຈັດໄປນີ້ ນີ້ ໃຫ້ລູກຊາຍເຈົ້ານອນອັນໜຶ່ງຫັ້ນ. ໂດຍ. ເນາະ. ໂດຍ. ອັນນີ້ກໍໃຫ້ເຈົ້ານອນ. ໂດຍ. ເນາະ. ລູກຊາຍໄປເຮັດວຽກຄືເກົ່າ ສະແດງວ່າລູກຊາຍນີ້ຈະບໍ່ໄດ້ຢູ່ໃນເຮືອນເນາະ. ລາວບໍ່ໄດ້ຢູ່ເລີຍ. ໄປເຮັດ ໄປນອນໄປຫຍັງກິນນຳເຂົາພຸ້ນ. ກິນນຳເຂົາ ມື້ເຊົ້າກໍມາຢູ່ຈຸດຊຸມນັ້ນລະ ໄປສົ່ງໃໝ່. ເອື້ອຍນ້ອງ ເຂົາພາໄປ ໄປນຳເຂົາ. ໄປກິນໄປນອນນຳເຂົາພຸ້ນເນາະ. ນະ. ຈະບໍ່ມີເວລາມານອນບ້ານເນາະ. ບໍ່ມີເວລາ. ໄປຄູ່ມື້ເນາະ. ໄປຄູ່ມື້. ໂອ້ ດຸເລີຍເນາະ. ລາວໄປຕະຫຼາດ. ນ້ອງ ອັນນັ້ນບໍ່ໄດ້ເຂົ້າໂຮງຮຽນບໍ່? ມື້ນີ້ວັນທິດເດ້ເນາະ. ມື້ນີ້ວັນທິດ. ໂອ້ ລືມໄປເນາະ. ກະເລື່ອງຂອງນ້ຳບາດານກໍອົດເອົາກ່ອນເນາະ ອີກສອງສາມມື້ເນາະ. ໂດຍ ກໍຊິໄດ້ຢູ່ ໄດ້ສົມໃຈແລ້ວບາດນີ້ ດີໃຈນຳເດີ. ໂດຍ ທາງລາວກໍແຈ້ງຂ່າວດີເພິ່ນໄປມື້ວານນີ້ພີ່ນ້ອງເອີຍ. ເລື່ອງຕຽງກະຢາກໄດ້ໂຕນີ້ແຫຼະ ມັນໃຫຍ່ດີ. ແມ່ນ. ເອີ ໃຫຍ່ກວ່າ. ມັນນອນໄດ້ສາມຄົນ ຊຸມເຈົ້ານອນສາມສີ່ຄົນ ລູກນ້ອຍຊຸມເຈົ້າເນາະ. ແມ່ນ. ນອນນີ້ລະວ່າແຕ່ລະຄືນກະ ນີ້ ນອນນີ້ແຫຼະ. ເອີ ບໍ່ໄດ້ມີຍຸງບໍ່? ຍຸງບໍ່ມີ. ບໍ່ມີເນາະ. ມັນມີລົມພັດ. ເອີ ນີ້ພີ່ນ້ອງເອີຍ ແຕ່ນີ້ເນາະ ກໍຍັງເຮັດຢູ່ຄົວກິນອັນນີ້ຄືເກົ່າພີ່ນ້ອງເອີຍ ກິນໃນພື້ນນີ້ແຫຼະ. ກໍຕຳໝາກຫຸ່ງໄປໃໝ່ໆເນາະ. ຢູ່ໃນນີ້ ໝານ້ອຍກໍບໍ່ໄດ້ເຂົ້າມາ ມາລົບກວນດອກເນາະ ມັນແຈບ. ໝາເຂົາເຕັມເດ້ ແຕ່ປົກກະຕິເນາະ. ເຕັມ. ເອີ ໝາ ມີຕອນຫຍັງມັນກໍຄາບໄປໝົດ. ເອີ ຕອນທີ່ບໍ່ທັນແອ້ມເນາະ. ແມ່ນ. ແອ້ມແລ້ວໄຄແດ່. ເລື່ອງຂອງຜ້າແທບ ອັນນ່າ ໄມ້ແນບ ທາງອັນເອື້ອຍຕະວັນເພິ່ນກໍໂທມາຢູ່ວານນີ້ວ່າ ໂດຍ ອັນນ່າ ເອົາມາເຮັດໃຫ້ເຂົາ ເພິ່ນວ່າເອື້ອຍຊິຝາກເງິນມາຈ້າງໃຫ້ເຂົາແນບໃຫ້ອີກ ເພິ່ນວ່າ. ກໍຕ້ອງຂອບບຸນຂອບຄຸນນັ້ນ ຂອບຄຸນ ທາງເອື້ອຍດວງຕະວັນ. ແມ່ນ. ເພິ່ນ ວານເພິ່ນກໍໂທມາຖາມ. ຂອບໃຈຫຼາຍໆ. ເພິ່ນກໍວ່າ ເລື່ອງລູກຊາຍເຈົ້າບວດ ເພິ່ນກໍວ່າຢາກຝາກມາເຮັດບຸນນຳ ເພິ່ນວ່າ. ໂດຍ ພໍໄດ້ເກາະສາຍຜ້າເຫຼືອງ ເພິ່ນວ່າເພິ່ນບໍ່ມີລູກຊາຍ ເພິ່ນວ່າ. ໂດຍ. ເພິ່ນກໍແພງໄດ໋ ລູກເຈົ້າເພິ່ນເຫັນ. ໂດຍ ເພິ່ນວ່າຢາກຝາກມາ 4000 ບາດພຸ້ນເດ້. ໂດຍ ອັນມາເຮັດອັນບຸນເນາະ. ແມ່ນ. ມາເຮັດງານບວດໃຫ້ລາວຫັ້ນແຫຼະ. ລູກຂ້ອຍກໍຈົນອົກວ່າ ຊິມີເງິນໃຊ້ເຮັດໃບບວດນີ້. ໂອ້ ມັນບໍ່ຍາກດອກ ເຂົາວ່າ ຂໍແຕ່ວ່າລາວຢາກບວດແທ້ເດີ. ແມ່ນ. ກໍຊິໃຊ້ງົບ ຖາມຂ້ອຍ ຂ້ອຍວ່າ ກະ ໃຫ້ຊິຖາມບ່າວຫຼ້າດູ. ມັນບໍ່ຍາກດອກ ທາງແມ່ຕູ້ເພິ່ນກໍຊິ ອັນນ່າ ເປັນເຈົ້າພາບເດີ ແລ້ວກໍທາງ ຟັງເບິ່ງທາງອັນເອື້ອຍດວງຕະວັນນຳແດ່ ເພິ່ນກໍໂທມາມື້ວານນີ້ມາບອກ ຖ້າວ່າ ອັນນ່າ ເລື່ອງຂອງອັນລູກຊາຍຂອງສາວບົວສີຊິບວດນະ. ໂດຍ ເອື້ອຍກະຊິອອກຊ່ອຍ ເພິ່ນວ່າ ພໍໄດ້ເກາະສາຍຜ້າເຫຼືອງ ເພິ່ນເວົ້າຊີ້ເດີ. ໂດຍ ອັນນີ້ກໍເພິ່ນເວົ້ານະເນາະ. ໂດຍ ເຮົາກໍເລີຍມາແຈ້ງເຈົ້ານີ້ແຫຼະເນາະ. ໂດຍ. ພີ່ນ້ອງເອີຍ ລາວຊິໄປຖາມລາວ ແຕ່ວ່າ ເອີ ເນາະ ລາວຍັງວ່າຊິຂຶ້ນໄປຢ້ຽມຍ່າລາວທາງພຸ້ນ ແລ້ວລົງຈາກນັ້ນແລ້ວກໍຊິໄປເລີຍ. ອໍ ຊິ ໄປເຮັດໃບບວດ ຊິໄປຢ້ຽມຍ່າ. ຢ້ຽມຍ່າ. ກະມີແຕ່ຢາກໃຫ້ເຈົ້າປຶກສາລາວດີໆ ຖ້າວ່າລາວຢາກບວດກະຍິນດີ ດີໃຈນຳ. ລາວວ່າຊິໄປ ໄປຖາມ. ເອີ ແຕ່ວ່າລາວບໍ່ຢາກບວດກະພໍໄດ້ຫາເງິນຄືຊີ້ແຫຼະເນາະ. ຫາເງິນໄປມັນກໍບໍ່ຄ່ອຍໄດ້ລາວເອີຍ. ເນາະ. ຢ້ານມັນຕິດນັ້ນຕິດນີ້ອີກ ແບບວ່າຍາມນີ້ຢູ່ໃກ້ນີ້ມັນມີຫຼາຍຢ່າງ. ເດັກນ້ອຍເນາະ. ແມ່ນ. ໄວກຳລັງ ຢ້ານ ເອີ ຜູ້ດີກໍເປັນຜູ້ບໍ່ດີໝົດ. ໂອ້ ຢ້ານແບບນັ້ນ ຢ້ານຕິດໄວລຸ້ນ ແມ່ນ ທີ່ບໍ່ດີພາໄປນັ້ນໄປນີ້ເນາະ. ແມ່ນ ຂ້ອຍ ໄປເຮັດຂອງມຶນເມົາເນາະ. ແມ່ນ ແລ້ວຂ້ອຍຖາມມັນເອງ ມັນວ່າຢາກໄປ ມັນວ່າຢາກໄປເອງ ບໍ່ແມ່ນຂ້ອຍໄລ່ມັນ. ຢາກໄປເອງອີກ. ແມ່ນ ມັນຢາກໄປເອງ. ວ່າມັນຢາກໄປ. ໂດຍ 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 ໂດຍ. ແລ້ວຂ້ອຍຊິໃຫ້ບັງຄັບໃຫ້ໄປ ຂ້ອຍບໍ່ໄດ້ບັງຄັບ ໃຈຂອງລາວເອງ. ລາວເວົ້າແຕ່ດົນແລ້ວເນາະ. ແຕ່ດົນ. ແຕ່ດົນນະ ລາວບວດຢູ່ພຸ້ນ ທາງບ້ານພຸ້ນ ລາວກໍອອກ ຢູ່ອັນນັ້ນ ມັນແບບ ມັນຢູ່ແບບອົດກິນ ຢູ່ບ້ານນອກຢູ່ພຸ້ນ. ມັນເປັນແນວໃດ? ມັນບໍ່ມີຫຍັງກິນ ນ້ຳກໍອຶດ. ເອີ ບວດໃນວັດນະ? ແມ່ນ ວັດທາງພຸ້ນ ທາງຕາພີທາງພຸ້ນ. ອຶດນ້ຳ ອຶດຂອງກິນ ອຶດນ້ຳ ອີຫຍັງກໍບໍ່ມີຢູ່ພຸ້ນ. ການກິນນີ້ມັນເປັນແບບນີ້ໃດ ໃນວັດວານີ້ເພິ່ນຊິຫ້າມສັນເຂົ້າແລງໃດ. ກໍແມ່ນ. ເພາະວ່າການສັນ ເອີ້ນວ່າສັນເນາະ ວ່າຊັ້ນຊະ ສັນອາຫານເຊົ້າກັບອາຫານທ່ຽງ ຕອນແລງກະໜ້າຈະກິນເປັນນ້ຳ ຫຼືເປັນນົມ ຫຼືອີ່ຫຍັງກໍແລ້ວແຕ່ນະ. ລາວບໍ່ໄດ້ຕິດອກ. ເພາະວ່າມັນຕ້ອງຢູ່ໃນລະບຽບສົງເດ້. ໂດຍ. ຢູ່ພຸ້ນ ນນັ້ນ ນ້ຳກໍໄປຫາອາບຢູ່ຕະພີ. ອໍ ໄປຫາອາບບ່ອນອື່ນ. ຫາອາບນ້ຳຕະພີ. ແບບນັ້ນນະ ມິນກໍເຮັດກິນເອງ. ອໍ ບໍ່ມີ ຍາຄູມີຄົນດຽວ ລາວຢູ່ບໍ່ໄດ້. ອໍ ແລ້ວກໍມາເຮັດກິນເອງ. ແມ່ນ. ອ້າວ ບໍ່ມີແມ່ອອກ ແມ່ຕົ້ນຄ້ຳ? ມີ ແຕ່ວ່າແບບ ເຂົາບໍ່ໄດ້ຄ້ຳ ບໍ່ພັດທະນາປານໃດນະ. ເຂົາສະແດງວ່າເປັນວັດປ່າວັດຫຍັງນີ້ແຫຼະເນາະ. ໂອ້ ໝູ່ບ້ານນັ້ນແຫຼະ ໝູ່ບ້ານນັ້ນແຫຼະ ແບບວ່າບໍ່ຄືຕອງຫວາຍຈຸດສຸມນະ. ສະແດງວ່າວັດທາງນັ້ນເຂົາບໍ່ໄດ້ພັດທະນາ ເຂົາບໍ່ໄດ້ມີການນັ້ນ ຍໍອາຫານເພນຄູບາບໍ່ ຫຼືແນວໃດ? ເຂົາຍໍ ແຕ່ເມຍຍາຄູມີຜູ້ດຽວ ເຂົາອອກໝົດ ໃຜໄປຢູ່ຢູ່ພຸ້ນກໍເຂົາອອກ ເຂົາຢູ່ບໍ່ໄດ້. ແບບວ່າແບບນີ້ນະ ອາຍາຄູຂີ້ຖີ່. ລາວວ່ານະ. ຍາຄູຂີ້ຖີ່ເນາະ ພີ່ນ້ອງເອີຍ ກໍຊິກໍມີອີກເນາະ. ເອົ້າ ຈັກຊິວ່າຈັ່ງໃດເນາະ ເຮົາກໍບໍ່ເຄີຍເຫັນດອກ. ປົກກະຕິເປັນພະເປັນເຈົ້ານີ້ ຄືກັນ ໄດ້ຍິນຄົນໃນບ້ານຕາພີບອກ ຂ້ອຍກໍບໍ່ຮູ້ຄືກັນ. ບ້ານທ່າພີ ວັດຕາພີ ທ່າພີເມືອງໂຮງ. ແມ່ນ. ຢູ່ພຸ້ນລະຫວາ? ແມ່ນໆ. ເຫັນລາວບອກຂ້ອຍ ຂ້ອຍກໍບໍ່ຮູ້ຄືກັນວ່າຍາຄູເປັນແນວໃດນະ. ຜູ້ອື່ນນັ້ນບອກ ບ້ານຕາພີລະບອກໃສ່ ຂ້ອຍກໍບໍ່ຮູ້ຄືກັນ. ກໍມີແຕ່ວ່າ ຖ້າວ່າບວດໂຕນີ້ກະເຂົ້າໄປຢູ່ໃນເມືອງ. ແມ່ນ. ເລື່ອງນ້ຳໄຟ ເລື່ອງການຮ່ຳການຮຽນກະຊິມີຢູ່ດອກເນາະ. ໂດຍ. ມັນມີສາມວັດ ດຽວເຮົາກະຊິໄປເລືອກເບິ່ງກ່ອນ ຊິໄປຖາມເບິ່ງວ່າ ລາວເລືອກ ເລືອກຢູ່ແກ່ງກອກຫັ້ນລະ ຢູ່ນອກລາວບໍ່ເອົາ. ເອີ ຊັ້ນນະ ຢູ່ໃນເມືອງ. ເອີ ໄປຢູ່ແກ່ງກອກກໍໄດ້. ແມ່ນ. ແຕ່ວ່າໄປຢູ່ພຸ້ນ ຍາຄູຈົວນ້ອຍກໍຊິຫຼາຍເດ້. ແມ່ນ. ວັດປ່າ ອັນນ່າ ວັດປ່ານີ້ເປັນວັດຍາທ່ານເລີຍ. ໂດຍ. ເປັນຍາທ່ານທີ່ ແມ່ນ ເພິ່ນປະຕິບັດທຳຢູ່ໃນ ຄ່ອນຂ້າງຈະເປັນ ອັນນ່າ ເຂົາເອີ້ນວ່າ ໂອ້ ວ່າຢູ່ໃນສິນໃນທຳນະ. ໂດຍ. ເນາະ ແຕ່ວ່າມີການຮ່ຳການຮຽນຫັ້ນແຫຼະ ສຶກສາຮ່ຳຮຽນເນາະ. ໂດຍ. ຖ້າວ່າລາວ ອັນ ຕັ້ງໃຈໄດ້ກະໜ້າຈະໄດ້ຢູ່ ການຮ່ຳການຮຽນໜັງສືນີ້. ໂດຍ. ເນາະ. ໂດຍ. ແລ້ວກະຮຽນ ຕອນນັ້ນນະ ຕອນຂ້ອຍພາເມືອບ້ານເອື້ອຍນ້ອງນີ້ນະ ມາຈາກບ້ານຜົວ. ລາວວ່າ ລູກຂ້ອຍຢາກໄປ ຢາກໄປ ຢາກໄປບວດ ແຕ່ບໍ່ມີບ່ອນໄປ. ໂອ້ ບໍ່ຍາກຊະ ທາງວາລາກໍໄດ້ຖາມໄວ້ຫຼາຍໝ່ອງຫຼາຍບ່ອນແລ້ວ ບໍ່ຍາກດອກໂຕນັ້ນ ຂໍແຕ່ວ່າລາວພ້ອມມື້ໃດກໍບອກເດີ. ໂດຍ. ເຮົາກໍຊິໄດ້ດຳເນີນການໃຫ້ເນາະ. ເຂົາຍັງຄາ ເຂົາພ້ອມຫັ້ນລະ. ເອີ ແຕ່ວ່າຂໍຖາມແດ່. ໂດຍ. ຢູ່ໃນນີ້ມັນມືດແມ່ນບໍ່ ເຈົ້າເວົ້າ? ແມ່ນ ມັນມືດ ຢູ່ກາງຄ່ຳກາງຄືນມືດເນາະ. ມືດ. ພີ່ນ້ອງເອີຍ ລູກຂ້ອຍກໍມັນຢາກເຫັນຮຸ່ງ ມັນໄຫ້ ມັນໄຫ້ ນ້ອຍ ມັນໄຫ້ ມັນຢາກເຫັນແຈ້ງ. ເອີ ກາງຄືນລະໄຫ້. ແມ່ນ. ເອີ ແຕ່ກາງເວັນນະມັນບໍ່ໄຫ້. ເຂົ້າໄຟໃນນີ້ນີ້ນະ ໄປເບິ່ງປະ ມັນ ໂດຍ ບ້ານ ຄືວ່າເຮືອນເຈົ້ານີ້ຕິດກັບເສົາໄຟເນາະ. ແມ່ນ. ເຂົ້າກໍຄືຊິບໍ່ແພງປານໃດດອກເນາະພີ່ນ້ອງ. ໂດຍ ດຽວເຮົາຊິໄປໃຫ້ເພິ່ນໄປສອບຖາມຄ່າໄຟ ພີ່ນ້ອງເອີຍ. ເອີ ນີ້ເນາະ ຕິດກັບຫຼັກເສົານີ້ເລີຍ. ໂອ້ ມັນກໍໃກ້ໆນີ້ແຫຼະນີ້. ພີ່ນ້ອງເອີຍ ນີ້ ຖ້າເຂົ້າໄຟນີ້ຄືຊິບໍ່ແພງປານໃດເນາະ. ຖາມ ໃຫ້ເຈົ້າໄປຖາມເບິ່ງລາຄາເບິ່ງແດ່ເດີ. ໂດຍ. ເພື່ອມີອັນນ່າ ຜູ້ໃຫຍ່ເພິ່ນເນາະ ວ່າເພິ່ນເຫັນເພິ່ນເອັນດູເມດຕາຢາກຊ່ອຍເຈົ້າກໍມີເນາະ. ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ເລື່ອງໄຟຟ້າເພິ່ນກໍມືດເພິ່ນວ່າ. ແຕ່ຖ້າບໍ່ໄດ້ແທ້ກໍ ຖ້າລາຄາແພງອີ່ຫຼີຫຼໍ ກໍຊິໄດ້ແຕ່ຊື້ສາຍໄຟເນາະ ຊື້ສາຍໄຟຕໍ່ມາຈາກຄອບຄົວເພິ່ນ ພີ່ນ້ອງເອີຍ. ເດ້ນີ້ເນາະ ເອີ ມັນກໍບໍ່ໄກປານໃດນີ້ ປະມານນັ້ນ 10 ກວ່າແມັດເນາະ. ນີ້ຈາກນີ້ໄປເນາະ ເສົາໄຟກໍໄປນີ້ ພີ່ນ້ອງເອີຍ. ນີ້ກໍເຮືອນເພິ່ນບໍ່ໄກປານໃດຊັ້ນເນາະ. ຜູ້ອື່ນນະໃກ້. ເອີ ໂຕນີ້ໃກ້. ປົກກະຕິເຂົາເຂົ້າກັນຈັກລ້ານນີ້? ປົກກະຕິ. ເອີ ເຮືອນໂຕນີ້ລາວເຂົ້າ 8 ລ້ານ 5 ນີ້. ເອີ ໂຕນີ້ໃກ້ກັນກັບ ເອີ ມັນກໍຊິສ່ຳດຽວກັນແຫຼະເນາະ. ແມ່ນ ສ່ຳດຽວ. 8 ລ້ານ 5 ພີ່ນ້ອງເອີຍ ເຂົ້າໄຟ 8 ລ້ານ 5. ລາວເຂົ້ານຳຫຼັງເດ້. ມັນກໍຖືກຢູ່ 8 ລ້ານ 5 ຖືກໝື່ນປາຍເນາະ ໝື່ນປາຍບາດ. ໂດຍ. ພີ່ນ້ອງເອີຍ ໂອ້ ເພິ່ນກໍມືດ ບໍ່ສີກໍໄດ້ພີ່ນ້ອງເອີຍ. ອັນນີ້ສວນຜັກເພິ່ນຄັກອີ່ຫຼີ. ໂຕນີ້ໂຕຂຸດຫວ່ານນີ້ປູກແລ້ວເນາະ? ໂດຍ ປູກແລ້ວ. ອັນນັ້ນຫວ່ານໝາກພິກ ຫວ່ານບຽກພິກນະ. ແມ່ນ. ຂີ້ແກບນີ້ເຮົາກະເອົາໄປກອງໄວ້ບ່ອນດຽວ ແລ້ວເຮົາຄ່ອຍຈູດເທື່ອລະປີເນາະ. ໂດຍ. ຈູດແລ້ວເຮົາກໍເອົາມາຄ່ອຍມາໃສ່. ແມ່ນ. ພຸ້ນພີ່ນ້ອງເອີຍ ຊິຈູດເພີ່ມອີກບໍ່ພໍ. ຍັງບໍ່ຄົບຜັກ. ອໍ ໝາກແຕງກໍປູກເປັນຂະໜາດເນາະນີ້ເນາະ. ໂດຍ. ໝາກຖົ່ວພີ່ນ້ອງເອີຍ ເປັນຂະໜາດ. ດິນເພິ່ນນີ້ເປັນງາມ ໝາກຫຸ່ງໝາກຫຍັງກໍເປັນເບິດເນາະ. ເປັນ. ຂະຫຍາຍອອກໄວ້ໃຫ້ມັນເຕັມເລີຍເດີ. ໂດຍ. ອໍ ບໍ່ອຶດຢູ່ອຶດກິນດອກ ຄຳດຸເນາະ. ໂດຍ. ພີ່ນ້ອງເອີຍ ກຳລັງອອກ ແຕງມາ. ໝາກແຕງ ບຽກແຕງກຳລັງອອກຂຶ້ນມານີ້ ນີ້ເນາະ ອອກກັນເນາະ. ໂດຍ ນີ້ອອກແລ້ວ. ພີ່ນ້ອງເອີຍ ນີ້ ແຕ່ເບ້ຍຜັກກໍງາມອີ່ຫຼີເນາະ ຂຶ້ນຂຽວຂະຈີຂຶ້ນ. ຜັກບຸ້ງກໍອອກແລ້ວເນາະ. ອັນນີ້ມັນເປັນດິນ ອັນນ່າ ຝຸ່ນໂຮງສີພີ່ນ້ອງເອີຍ ຄ່ອນຂ້າງຈະງາມເນາະ. ໂດຍ. ເລື່ອງຂອງ ອັນນ່າ ໄຟຟ້າກະໜ້າສົງສານເພິ່ນພີ່ນ້ອງເອີຍ. ທາງເຂົາເອື້ອຍບົວສີກໍໄດ້ພີ່ນ້ອງເອີຍ ຖ້າເພິ່ນມີໄຟກໍຄົງຊິດີເນາະ. ເດັກນ້ອຍ ອັນນ່າ ອັນນ້ອງແອງໃຫ້ ໂດຍ ມືດ. ເຈົ້າກໍຢາກໄດ້ໄຟຢູ່ບໍ່? ໂດຍ. ຢູ່ມືດໆ ເອົາຕະກຽງເອົາກ່ອນເນາະ. ໂດຍ. ບໍ່ໄດ້ຊື້ອັນນ້ຳມັນອັນນັ້ນ ຕະກຽງ ຕະກຽງເຮົາເຮັດຕະກີ້ນີ້ເດ້. ໂດຍ. ຊື້ນ້ຳມັນມາແລ້ວກໍໃສ່ຂວດເປັບຊີບໍ່? ແມ່ນ. ຂວດ M100 ເນາະ ເຮົາໃສ່ເນາະ ໃສ່ ຄົນບ້ານນັ້ນຕາຍທັງລູກທັງເຕົ້າ. ເປັນແນວໃດ? ຄືນນະ ໄຟໄໝ້ໝົດ ໄຟໄໝ້ ຕະກຽງນີ້ນະ. ລູກກໍໄປຕາຍຢູ່ກະສອບເຂົ້າອີກຕ່າງຫາກສອງຄົນນະ ແມ່ກໍຕາຍ. ເປັນແນວໃດຈັ່ງວ່າຕາຍ? ເຮືອນກໍໄໝ້ໝົດ. ວ່າຕະກຽງ ແມ່ມັນນອນບໍ່ຮູ້ຈັກຫຍັງ ແລ້ວກໍ ທັງແມ່ທັງລູກຕາຍ ແລ້ວກໍຕະກຽງໄຟໄໝ້. ແມ່ນ. ເອົາແລ້ວພີ່ນ້ອງເອີຍ ກາງຄືນນະ ບໍ່ເປັນຕາຊື້ມາໃຫ້ໄດ້ ເຂົາວ່າຊັ້ນນະ ຕາຍໝົດ. ມັນລະເບີດ ມັນລະເບີດ ຕະກຽງລະເບີດໃສ່. ແມ່ນ. ໂອ້ ແບບວ່າ ແມ່ລູກກໍຕາຍໝົດ ແບບວ່າໜ້າຈະຕະກຽງມັນຂວ້ຳມັນຫຍັງແຫຼະ ມັນລຸກ ແມ່ນ ໄຟລຸກໄໝ້ເລີຍ. ບໍ່ຮູ້ຈັກເລີຍ. ໂອ້ ມັນກໍເຄາະຂອງເຂົາ ເນາະ ແມ່ກໍຕາຍ ລູກກໍຕາຍສອງຄົນ. ບ້ານໃດນະ? ບ້ານຕິດກັບໜອງແຄ ຈາກບ້ານຫຍັງ ບ້ານເປັນທາງ ບ້ານພາມານະ. ໃໝ່ໆນີ້ບໍ່? ແມ່ ບໍ່ 2 ປີ 3 ປີ. ໂອ້ ເປັນຕາ ຕາຍໝົດແລ້ວ ບໍ່ເປັນຕາເນາະ ບໍ່ເປັນຕາ. ລູກຜົວຢູ່ເມືອງໄທ. ຕາຍສາມແມ່ລູກ ຕາຍເບິດສາມແມ່ລູກເລີຍ. ແມ່ນ. ໄຟໄໝ້ຍ້ອນໃສ່ຕະກຽງ. ແມ່ນ. ອ້າວ ພີ່ນ້ອງເອີຍ ບາດນີ້ຊິເຮັດໄດ້ລະ ບາດນີ້ວ່າຊິຊື້ຕະກຽງໃໝ່ເພິ່ນ. ເອົ້າ ກໍມີແຕ່ວ່າຖາມເບິ່ງ ອັນນ່າ ຄ່າໄຟຟ້າເບິ່ງແດ່ເດີ. ໂດຍ. ພີ່ນ້ອງເອີຍ ຖາມເບິ່ງອັນ ວ່າເພິ່ນເຂົ້າເທົ່າໃດ ກະຊິມົ້ງ 8 ລ້ານແລ້ວແຫຼະເນາະ. ໂດຍ. ຂໍເຂົາໄດ້ບໍ່ 8 ລ້ານ 7 ລ້ານ 8 ລ້ານ ແຮ່ງດີເນາະ. ໂດຍ. ພີ່ນ້ອງເອີຍ ໄປເຂົ້າຮົ່ມ. ໂດຍ. ແດດ. ໂດຍ. ອັນນີ້ກໍມາຕິດຕາມເບິ່ງພີ່ນ້ອງເອີຍ ມາເບິ່ງໄລຍະເສົາໄຟເພິ່ນກະເນາະ. ຖ້າບໍ່ມີກໍມີແຕ່ວ່າ ທາງວາລາກໍ ຖ້າວ່າມັນງົບມັນອັນນ່າ ມີກໍຊິຊື້ເປັນສາຍໄຟອີ່ຫຍັງຫັ້ນລະພີ່ນ້ອງເອີຍ ມາຂໍຕໍ່ນຳພີ່ນ້ອງເພິ່ນຊົ່ວຄາວເນາະ. ໂດຍ. ນີ້ພີ່ນ້ອງເອີຍ ພຸ້ນເດ້ ນ້ອງແອງ ມື້ວານນີ້ໄດ້ຂ່າວວ່າອຸ້ມລູກໄປແຍ່ໄຂ່ມົດແດງ. ໂດຍ. ເຂົາເວົ້າວ່າ ມົດບໍ່ຫາມໄປບໍ່ນ້ອຍໆນີ້? ຮະ? ບໍ່. ຖ້າເອົາເຮັດໄດ້ອຸ້ມ ໄມ້ຍາວ ໆ ໄມ້ຍາວໆ. ໂດຍ. ອ້າ ພຸ້ນເດ້ ໃຫ້ເລີຍ. ແບບວ່າມື້ໜຶ່ງອຸ້ມລູກ ມື້ໜຶ່ງແຍ່ມົດແດງ. ແມ່ນ. ໄດ້ກິນຢູ່ບໍ່ວານນີ້? ແຕ່ບໍ່ ກິນໜ້ອຍໜຶ່ງ ໄດ້ໜ້ອຍໜຶ່ງ. ໂດຍ. ໂອ້ ໄປຫາຢູ່ຫາກິນຢູ່ພີ່ນ້ອງເອີຍ. ວ່າຊິໄປຫາຕອບແທນບ່າວລາວ. ໂອ້ ໂອ້ຍ ເພິ່ນ ພີ່ນ້ອງເອີຍ ເພິ່ນວ່າຢາກມາຫາຕອບແທນບຸນຄຸນເຮົາ ທີ່ວ່າເຮົາຊິເຈາະນ້ຳໃຫ້ເພິ່ນ ເພິ່ນວ່າຢາກຫາໄຂ່ມົດແດງໃຫ້ກິນເນາະ. ບໍ່ຈຳເປັນຕ້ອງຫາກໍໄດ້ເດີ. ຂອບອົກຂອບໃຈຫຼາຍ. ໂອ້ ພີ່ນ້ອງເອີຍ ຫາບໍ່ມີ ບໍ່ພໍຜູ້ອື່ນ. ໃຈດີອີ່ຫຼີເນາະ. ບິນ ບິນ ບິນ. ໂອ້ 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 ໄຫ້ແລ້ວ. ຫິວຢາກເຂົ້າໄດ໋ນີ້ ຢາກເຂົ້າຢາກນົມພໍໄດ໋ນີ້ເນາະ. ເອົາ ພີ່ນ້ອງເອີຍ ທາງວາລາກໍຊິບໍ່ລົບກວນເພິ່ນແລ້ວບັດນີ້ ກໍຊິໃຫ້ທາງອັນເອື້ອຍບົວສີເພິ່ນເອົາລູກກິນນົມກິນຫຍັງກ່ອນເນາະ. ທາງວາລາກໍຊິໄດ້ກັບກ່ອນພີ່ນ້ອງເອີຍ. ມື້ນີ້ກໍມາອັບເດດ ມາຢ້ຽມຢາມເພິ່ນຄືເກົ່າພີ່ນ້ອງເອີຍເນາະ. ກໍຊິເຂົ້າມາຄູ່ມື້ແຫຼະບັດນີ້ພີ່ນ້ອງເອີຍ ກໍຊິເຂົ້າມາເຮັດງານປົກກະຕິເນາະ. ເອົາ ໂອເຄ ພົບພໍ້ກັນໃໝ່ພີ່ນ້ອງເອີຍ. ຄລິບນີ້ກໍຈະໄດ້ຂໍຕົວລ່ຳລາໄປກ່ອນເນາະ. ໂອເຄ ບາຍບາຍ.